ສະບາຍດີ, ຂ້າພະເຈົ້າຊື່ ໄຊນຸສອນ ອຸດົມຊັບ ຫຼື ຊື່ຫຼິ້ນຊື່ເໝີຍອິງ. ປັດຈຸບັນເຮັດວຽກຢູ່ພະແນກການເງິນຂອງບໍລິສັດ AAF ເຊິ່ງໄດ້ເຮັດວຽກໄດ້ 2 ປີແລ້ວເຈົ້າ. ເຫດຜົນຫຼັກທີ່ອິງເລືອກທີ່ຈະເຮັດວຽກກັບບໍລິສັດ AAF ແມ່ນວິໄສທັດ ແລະ ເປົ້າໝາຍຂອງອົງກອນ AAF. ອິງຢາກເຮັດວຽກກັບບໍລິສັດລົງທຶນຊັ້ນນຳທີ່ຄວບຄຸມຫຼາກຫຼາຍຂະແໜງການຂອງທຸລະກິດ ແລະ ມີວິໄສທັດ ແລະ ເປົ້າໝາຍທີ່ສອດຄ່ອງກັບເປົ້າໝາຍຂອງຕົວເອງ. ເຊິ່ງ AAF ເປັນກຳລັງທີ່ສຳຄັນໃນການຂັບເຄື່ອນພັດທະນາພື້ນຖານໂຄງລ່າງຂອງປະເທດລາວ, ພ້ອມທັງມີເປົ້າໝາຍ ແລະ ວິໄສທັດໃນການທີ່ຈະພັດທະນາປະເທດເຮົາຢ່າງຍືນຍົງ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນໃຫ້ດີຂຶ້ນ. ປັດຈຸບັນອິງຮັບຜິດຊອບໜ້າວຽກໂດຍການເປັນຫົວໜ້າວິຊາການວິເຄາະການເງິນ. ທາງທີມເຮົາວິເຄາະການເງິນການລົງທຶນຂອງໂຄງການ, ເຊິ່ງໄດ້ນຳເອົາຕົວເລກມາວິເຄາະ ແລະ ປະເມີນວ່າໂຄງການນັ້ນທີ່ບໍລິສັດລົງທຶນນັ້ນໄດ້ຜົນຕອບແທນ ແລະ ມູນຄ່າໃຫ້ກັບບໍລິສັດຫຼືບໍ່. ນອກນັ້ນເຮົາຍັງໄດ້ຊອກຫາກົນລະຍຸດ ແລະ ວາງແຜນ ແລະ ຊອກຫາຕົວຊີ້ວັດທາງການເງິນ ເຊັ່ນ ອັດຕາກຳໄລ ຫຼື ກະແສເງິນສົດ ທາງດ້ານໂຄງການວ່າການດຳເນີນງານຂອງໂຄງການນັ້ນມີປະສິດທິພາບຫຼືບໍ່ ແລະ ເຮົາກໍສາມາດນຳເອົາຂໍ້ມູນນັ້ນມາຊອກວ່າ ໂຄງການນັ້ນສາມາດສ້າງຜົນກຳໄລໃຫ້ໄດ້ສູງສຸດຫຼືບໍ່. ແລ້ວພ້ອມນັ້ນພວກເຮົາຍັງໄດ້ຫັນປ່ຽນຂໍ້ມູນທາງການເງິນທີ່ຊັບຊ້ອນໃຫ້ເປັນພາສາທີ່ເຂົ້າໃຈງ່າຍ ເພື່ອເປັນຂໍ້ມູນການອີງໃຫ້ກັບຜູ້ບໍລິຫານໃນການຕັດສິນໃຈ. ໂດຍສະຫຼຸບງ່າຍໆ, ທາງທີມເຮົາເປັນຜູ້ແປພາສາດ້ານຕົວເລກ ໃຫ້ເປັນຂໍ້ມູນທີ່ມີມູນຄ່າໃຫ້ກັບຜູ້ບໍລິຫານ ທີ່ຈະຊ່ວຍໃຫ້ເພິ່ນໃນການຕັດສິນໃຈວາງກົນລະຍຸດຂອງອົງກອນໄດ້ຢ່າງມີປະສິດທິພາບ. ສິ່ງທີ່ອິງຮູ້ສຶກມັກ ແລະ ມີຄວາມສຸກກັບໜ້າວຽກທີ່ເຮັດຢູ່ ຄືໜ້າວຽກຂອງອິງມີຄວາມທ້າທາຍ ເພາະວ່າແຕ່ລະໂຄງການມີເນເຈີທີ່ແຕກຕ່າງກັນ, ເຊິ່ງມັນຊ່ວຍຜັກດັນໃຫ້ອິງທີ່ຈະສຶກສາຮຽນຮູ້ຄົ້ນຄວ້າຄວາມຮູ້ໃໝ່ໆ ທີ່ຈະມາພັດທະນາໜ້າວຽກຕົວນີ້ຢູ່ຕະຫຼອດເວລາ. ນອກນັ້ນ ອິງຍັງຢູ່ໃນທີມທີ່ສະໜັບສະໜູນເຊິ່ງກັນແລະກັນ ແລະ ແລກປ່ຽນຄວາມຮູ້ເຊິ່ງກັນແລະກັນຕະຫຼອດເວລາ, ພ້ອມທັງໃຫ້ຄຸນຄ່າແກ່ທຸກມຸມມອງ ແລະ ເປີດຮັບຄວາມຄິດໃໝ່ໆຢູ່ສະເໝີ. ແລະ ສິ່ງທີ່ສຳຄັນອີກຢ່າງໜຶ່ງກໍຄື ອິງຢູ່ໃນການນຳພາຂອງຫົວໜ້າສາຍງານທີ່ຊີ້ນຳ ແລະ ສະໜັບສະໜູນໃຫ້ອິງໄດ້ໃຊ້ຄວາມສາມາດຂອງຕົວເອງ ແລະ ສົ່ງເສີມສັກກະຍະພາບ ແລະ ສາມາດນຳໃຊ້ຄວາມຄິດຂອງຕົວເອງໄດ້ຢ່າງເຕັມທີ່. ປະສົບການ ແລະ ສິ່ງທີ່ອິງບໍ່ສາມາດຮຽນຮູ້ໄດ້ຈາກບ່ອນອື່ນກໍຄື DNA ຂອງ AAF ເອງ, ເຊິ່ງມີຕົວຫຍໍ້ມາຈາກ A Adopt ປັບໂຕ, I Innovate ສ້າງສັນສິ່ງໃໝ່ໆ ແລະ F Forward ກ້າວຕໍ່ໄປຂ້າງໜ້າ, ເຊິ່ງເປັນຄຸນລັກສະນະສະເພາະຂອງ AAF ທີ່ສະທ້ອນໃຫ້ອິງໄດ້ເຫັນເຖິງວ່າເຮົາຈະຕ້ອງໄດ້ມີການປັບໂຕ ແລະ ສະທ້ອນໃຫ້ໂຕເອງໃນການທີ່ຈະນຳໃຊ້ຊີວິດຢູ່ໃນໂລກທີ່ມີການປ່ຽນແປງຢູ່ຕະຫຼອດເວລາ. ຖ້າທຸກຄົນສັງເກດດີໆ, ໂລໂກ້ຂອງ AAF ຕົວ A ຈະເປັນຮູບຄົນເນາະ, ເຊິ່ງສື່ໃຫ້ເຫັນວ່າອົງກອນໃຫ້ຄວາມສຳຄັນໃນການພັດທະນາບຸກຄະລາກອນ, ເຊິ່ງມັນເປັນສິ່ງທີ່ສອດຄ່ອງກັບຄ່ານິຍົມຫຼັກຂອງໂຕເອງ ກໍຄືຕ້ອງມີການພັດທະນາຕົວເອງຢູ່ສະເໝີ. ສຳລັບອ້າຍເອື້ອຍນ້ອງ ຫຼື ໝູ່ເພື່ອນທີ່ຈະຢາກມາຮ່ວມງານກັບພະແນກການເງິນຂອງເຮົາເນາະ, ຈະຕ້ອງມີທັກສະຄຸນສົມບັດໃນການຄິດໄລ່ວາງແຜນ, ຮອບຄອບ, ໃສ່ໃຈໃນລາຍລະອຽດ ແລະ ມີທັກສະໃນການຄິດວິເຄາະ ແລ້ວກໍມີຄວາມກະຕືລືລົ້ນໃນການທີ່ຈະພັດທະນາຕົວເອງ, ພ້ອມທັງມີທັດສະນະຄະຕິທີ່ດີ ແລະ ສິ່ງທີ່ສຳຄັນແມ່ນຄົນທີ່ຢາກພັດທະນາຕົວເອງໃນສາຍອາຊີບການເງິນ ແລະ ພ້ອມທັງມີສ່ວນຮ່ວມໃນການທີ່ຈະພັດທະນາໂຄງຮ່າງພື້ນຖານຂອງປະເທດເຮົານຳ.